ສະບາຍດີ ມື້ນີ້ຊິພາພີ່ພານ້ອງມາເລາະຕະຫຼາດເນາະ. ມື້ນີ້ຄືເປັນບຸນບ້ານເຮົາ ມາເລາະຊື້ເຄື່ອງໄປເຮັດນ້ຳເຍືອກະປຸ້ນຄັບພີ່ນ້ອງ. ເລີ່ມຕົ້ນເຮົາກະມາແວ່ຊື້ຖົ່ວສາກ່ອນ ເພື່ອຈະໄດ້ໄປເຮັດຊົ່ວເນາະ ເປັນເຄື່ອງຄຽງກະປຸ້ນເນາະ. ເຮົາກະເລາະຫາຜັກເລື້ອຍໆ ເພື່ອໃຫ້ໄດ້ຄົບຕາມທີ່ເຮົາຈະໄປເນາະ ກິນກັບເນາະ. ຕໍ່ມາກະແມ່ນຜັກບົ້ງ ຜັກຫອມ. ໂອ້ ຊ່ວງນີ້ກະຜັກແພງໆ ພີ່ນ້ອງເອີຍ. ເຮັດບຸນຊ່ວງນີ້ຖືວ່າສົມຄວນ ຊ່ວງຜັກຖືກ ເພິ່ນກະບໍ່ໄດ້ເຮັດບຸນເນາະ. ຄືຜັກບົ້ງນີ້ກະໂລ 30 ກວ່າພັນ ຖືວ່າໜັກເອົາເລື່ອງຢູ່ພີ່ນ້ອງ. ແຕ່ກະເຮັດຈັ່ງໃດໄດ້ດອກ ບຸນພະເວດປີໜຶ່ງມີເທື່ອໜຶ່ງເນາະ ກະຈຳເປັນຕ້ອງໄດ້ເຮັດເພື່ອພີ່ເພື່ອນ້ອງມາຢາມ ຈະໄດ້ມີເຂົ້າປຸ້ນກິນກັນເນາະ. ຈາກນັ້ນເຮົາກະມາເລາະຫາເບິ່ງຜັກຊູ ຄືກະຫຼ່ຳປີເຮົານີ້ລະ. ມາເບິ່ງໝາກແຕງ ຊິໄປເຮັດສາວນ້ອຍຕົກນ້ຳ ແຕງຈ້ຳຂະນໍເພິ່ນວ່າ. ມາເບິ່ງໝາກລິນ ເພື່ອໝູ່ເພື່ອນມາ ຢາກມີການຕຳສົມເກີດຂຶ້ນ. ເລາະມາເບິ່ງປີເນາະ ເພື່ອເພີ່ມສີສັນໃນເຍືອກະປຸ້ນເຮົາ. ລົດຊາດດີຂະໜາດ ຖ້າໄດ້ໃສ່ເນາະ. ຂາດບໍ່ໄດ້ກະຄືເຂົ້າປຸ້ນ ພະເອກຂອງງານ. ບໍ່ມີເຂົ້າປຸ້ນນີ້ບໍ່ແລ້ວບຸນຄັກໆ ພີ່ນ້ອງ. ຈາກນັ້ນເຮົາກະມາເລາະຫາກັບແກ້ມ ເປັນຊີນເດັດພະເອກໃນງານ ກະຄືພໍໄດ້ຍ່າງແກ້ມກັນຍາມພີ່ນ້ອງມາຢາມ. ພວງຊີ້ນພວງເນື້ອນີ້ກະ ລາຄາຕະຫຼາດນີ້ກະ ໂອ້ ສູງຂະໜາດພີ່ນ້ອງເອີຍ. ເລືອກໄປເລືອກມາ ເລາະຢູ່ດົນ ເຮົາມາກະມາຕ້ອງຕາກະຄືຫູ ໜ້າກາກໝູເນາະ. ກະໄດ້ເປັນຫູໝູກັບໄສ້ແກ່ເນາະ. ມາຮອດບ້ານເຮົາກະຕຽມເລີຍ ຊອຍຜັກຊອຍເຄື່ອງທີ່ເຮົາຕ້ອງຕຽມໄວ້. ນີ້ກະຄືໃກ້ເສັດແລ້ວເນາະ ປາຍນີ້ກະຍັງເກັບຜັກຫອມມັນຢູ່. ໂອ້ ມາເບິ່ງນ້ຳເຍືອກັນເລີຍເນາະ. ໂອ້ ຫອມກຸນໃສ່ດັງ ຫອມໆ ມາເດີພີ່ນ້ອງເດີ ກິນເຂົ້າປຸ້ນນຳກັນເດີ.